ອັນນັ້ນເຮົາຄັນມີບັນຫານະ ກໍເອີ້ນວ່າມີ 2004 2005 2004 ກໍເລີຍແມ່ນຜູ້ສາວຊູຊີ ເຂົາຜູ້ສາວມາເນັ້ນແບບຄືເຊີສະເນາະ ເຊີສະເໜ່ ຄືແມ່ບັນດີ ຄືນາຍົກຍິ່ງລັກຫັ້ນ ອັນນັ້ນ ໃຜເຂົາຈະຄຸມເຮົາ ບ່ອນເຮົາຊິຕາຍຫັ້ນເນາະ. ສົມມຸດວ່າເຮົາກັບແມ່ບັນດີນີ້ ລາວກໍຈົນໄຫ້ເນາະ ກໍຄືຄົນເຂົາເຊີສະເໜ່ໃສ່ກັນ ຄືວ່າຮັກກັນຫັ້ນນະ ອັນນັ້ນ ບ່ອນມັນຈະອັດຄັດ ຕອນ 24 ເຂົາເອົາຜູ້ສາວມາຊູຊີ 25 ເຈົ້າຕ້ອງມີບັນຫານຳເຮົາສອງຄົນ ກໍ 25 ນີ້ 25 ເຈົ້າຕ້ອງມີບັນຫາ ກໍອັນນັ້ນພັກເພື່ອໄທ ນາຍົກທີ 25 ແມ່ນຜູ້ຕຸ້ຍໆ ອ້ວນໆ ຖືກເຂົາລັດສັງຫານຊີວິດ ເຈົ້າຕ້ອງມີບັນຫາຄືພັກເພື່ອໄທ 2025 ອັນນັ້ນ 2026 ເຈົ້າຈົກ ປານນັ້ນ ກໍບໍ່ມີດອກ ອາດຈະຂັດ ອັນນັ້ນ ແຕ່ບາງເທື່ອນີ້ ຄັນເຮົາບໍ່ເວົ້າ ເຂົາອາດຈະບີບແທ້ໆ ໄດ ຄັນເຮົາບໍ່ບັນລະຍາຍອອກ ແຕ່ກໍ ຄັນແນວນຳອັນລູກເຮົານະ ຄັນເຂົາຊິຈົກ ກໍຈົກໝົດທຸກສິ່ງທຸກຢ່າງໄດ໋. ສົງຄາມ ສົງຄາມຕົວຈິງຄືເຂົາເລີ່ມວ່າຕັ້ງເປັນກຸ່ມເປັນກ້ອນຂຶ້ນຕື່ມ ອັນ ໂອ້ ນາຕອງນາໂຕອີກ ພັນທະມິດນາໂຕນີ້ແມ່ນຫຍັງ? ຄັນເຂົາເຂົ້າ ເຂົາຕ້ອງເຂົ້າໄປໄທໄດ໋. ເອົາແມ່ນຫຍັງ ລາວເຮົາຈະວ່າຄຸມເກມຢູ່ ຈັ່ງຢູ່ຝ່າຍຣັດເຊຍ ຝ່າຍຈີນ ແຕ່ວ່າຣັດເຊຍຈີນຫ້າມແຕກແຍກເທື່ອ ເກົາຫຼີເໜືອ ແຕ່ຕ້ອງຊ່ວຍອີຣານກ່ອນ ຫວຽດນາມແຕ່ເປັນຜູ້ເຄິ່ງກາງ ບົນສາຍສຳພັນພັນທະມິດອັນເບິ່ງ ແຕ່ວ່າກໍບໍ່ໃຫ້ມີເລື່ອງຢູ່ໃສຢູ່ໃສ ອັນນັ້ນ ປະມານນັ້ນ. ກົດປະຫວັດແຕ່ເກົ່າ ຄັນວ່າສົງຄາມທະວີບຕາເວັນຕົກອອກມາ ເຂົາຕ້ອງລົງປະຈຳຢູ່ໄທຢູ່ດີ. ເຂົາລວຍ ລວຍຍ້ອນນັ້ນ ເຂົາເອົາແບບວ່າຄົນທະວີບຕາເວັນຕົກມາເຮັດສົງຄາມ ອາໄສ ເພິ່ງພາອາໄສດິນປະເທດໄທ ດິນປະເທດໄທສ້າງສົງຄາມ ຈະແມ່ນຢູ່ລາວ ຢູ່ກຳປູເຈຍ ຢູ່ຫວຽດນາມຫຍັງ ເຂົາຕ້ອງລົງຢູ່ໄທ. ທັບອາເມລິກາຢູ່ຊຽງໃໝ່ ບໍ່ໄດ້ຍິງ ບໍ່ຍິງ ຍິງຕົວ